ບໍ່ ຢາກໃຫ້ເຈົ້ານະແລ່ນໄປຫາຕຸກໄດ້ບໍ່ ຢູ່ສະຫວັນນະ ເພິ່ນໄດ້ຮູ້. ເຮົາກໍພຸ້ນແຫຼະ ເຮົາແລ້ວວຽກ ເຮົາຊິກາຍໄປຢ້ຽມເພິ່ນຢູ່ ເພາະວ່າສົ່ງລູກສົ່ງເຕົ້າເພິ່ນຮອດເຮືອນແລ້ວກະ ເຮົາກໍມາກິນເຂົ້າແລ້ວນັ້ນ. ເພາະວ່າບໍ່ໄດ້ຮູ້ເລີຍເດ້ນີ້ ກຳລັງຮູ້ກີ້ນີ້ ນ້ອງໂທມາບອກວ່າເພິ່ນໄດ້ຮູ້ແລ້ວ. ເຈົ້າບໍ່ໄດ້ເບິ່ງຄລິບຂ້ອຍບໍ່ນ້ອງແຕ? ຂ້ອຍພາລາວໄປແຕ່ເດິກໆ ຜູ້ເຊົ້ານີ້. ກະນັ້ນແຫຼະ ລູກແບບມື້ຄືນນີ້ກະນ້ອງກະໂທແລ້ວ ໂທແລ້ວເພິ່ນພັດວາງສາຍ ກະດຽວຄິດວ່າເພິ່ນໄດ້ແຕ່ມື້ຄືນນີ້ຫັ້ນນະ. ອັນນີ້ກະຄັນແມ່ນວ່າໄປອີກ ເພາະວ່າໂທລະສັບເພິ່ນບໍ່ມີສັນຍານນະ ລູກແບບຢາກເວົ້ານຳເພິ່ນດີໆ ລູກແບບມັນເວົ້າເກີໆກາໆນະ ເວົ້າແບບບໍ່ເຂົ້າໃຈນີ້. ລາວຍັງບໍ່ໄດ້ຫັນບໍ່ຈັກ? ຍັງ ເລືອດກະຍັງບໍ່ໄດ້ໃສ່ ລູກແບບມີກະພວກບໍ່ຮູ້ຫຍັງໄປນະ ລູກແບບຢາກໃຫ້ບ່າວນະໄປແລ່ນເບິ່ງແດ່ຫັ້ນນະ ຢາກໃຫ້ບ່າວຫັ້ນແຫຼະຊ່ອຍເຫຼືອເພິ່ນແດ່ ເພາະວ່າເຂົາວ່າໃຫ້ໃສ່ເລືອດຖົງໜຶ່ງ ຈັ່ງວ່າໄດ້ເມືອໄດ້ ຫາກຕອນນີ້ຍັງບໍ່ໄດ້ເຮັດຫຍັງຢູ່. ເຂົາກຳລັງໄປຮອດຕິ ຂ້ອຍຄືວ່າມາກິນເຂົ້າຄາວດຽວໜຶ່ງ ເພາະວ່າເຂົາເອົາເຂົ້າໂຮງໝໍ 109 ແລ້ວ ແລ້ວເຂົາເດີນທາງຕໍ່ໄປນັ້ນບາດນີ້. ມື້ອື່ນເດຊະ ເຈົ້າເຂົ້າໄປຢູ່ບໍ່? ເຂົ້າໄປ ຟັງເບິ່ງຫັ້ນແຫຼະ ຟັງເບິ່ງ ຍັງບໍ່ແນ່ໃຈຄືກັນ. ຄັນແມ່ນວ່າເຂົ້າໄປນະ ໂທມາແດ່ເດີ ເພາະວ່າໂທລະສັບເພິ່ນບໍ່ຢາກມີສັນຍານປານໃດ. ເຂົ້າໄປຢູ່ແລ້ວມື້ນີ້ນະ ແຕ່ວ່າໄປເບິ່ງວຽກນັ້ນນີ້ກ່ອນເນາະ. ໂອເຄນ້ອງແຕ ໂອເຄ ໂອເຄຈ້ະ. ໂດຍ ໂດຍ ຂອບໃຈເດີຊະເດີ. ໂດຍ. ຝາກຕິດຕາມບ່າວໂອລິແດ່ເດີ ພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງ ສະບາຍດີ ທັກທາຍສະບາຍດີພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ. ນີ້ເປັນເວລາບ່າຍໂມງແລ້ວ ຫຼັງຈາກທີ່ໄປສົ່ງນ້ອງກະຕຸກໄວ້ຢູ່ໂຮງໝໍ ແລ້ວເພິ່ນຄອດລູກ ແລ້ວກະໂຮງໝໍເພິ່ນກະນຳສົ່ງຕົວໄປຢູ່ເມືອງ ແລ້ວກະແຂວງ ບາດນີ້ພີ່ນ້ອງ ຕໍ່ແຂວງເລີຍ. ຕອນນີ້ກະຢູ່ໂຮງໝໍແຂວງ ທາງນ້ອງແຕກະໄດ້ໂທມາຫາບ່າວໂອລິວ່າເຂົ້າໄປບໍ່ ເຂົ້າໄປເບິ່ງແດ່ເດີ. ບ່າວໂອລິກະຊິເຂົ້າໄປຢູ່ກັບບ່າວບອດເນາະ ກະຄືເຮົາກະຊິເຂົ້າໄປແບບຊື້ນ້ຳຊື້ໃນໄປໃຫ້ເພິ່ນແຫຼະ ຊື້ນ້ຳຊື້ໃນໄປ ແລ້ວກະຄືວ່າລະພີ່ນ້ອງເນາະ ຊື້ນ້ຳຊື້ໃນໄປໄວ້ໃຫ້ເພິ່ນ ມັນຈຳເປັນເດ້ພີ່ນ້ອງເນາະ ມັນຈຳເປັນ ວ່າຊັ້ນຊະ. ກະຄືບໍ່ຢາກໃຫ້ FC ນີ້ດຣາມາຫຼາຍພີ່ນ້ອງເນາະ ເຮົາຊ່ອຍນະ ເຮົາຊ່ອຍດ້ວຍໃຈ ຊ່ອຍເດັກນ້ອຍວ່າຊັ້ນຊະ ຊ່ອຍເດັກນ້ອຍ. ເຫັນບໍ່ພີ່ນ້ອງ ໜ້າໄປລອຍຢູ່ເດັກນ້ອຍນະ ມັນຍັງບໍ່ທັນມີຄວາມຜິດຫຍັງເນາະ. ສ່ວນພໍ່ແມ່ ຫຼືວ່າອັນນັ້ນຊິເຮັດຫຍັງກໍຕາມ ກໍແລ້ວແຕ່ເພິ່ນ ທຸກຢ່າງນະ ມັນຂຶ້ນກັບເວນກັບກຳ ພີ່ນ້ອງເອີຍເນາະ. ເຊື່ອເລື່ອງເວນເລື່ອງກຳ ເຮົາເຮັດດ້ວຍໃຈບໍລິສຸດເຮົາເອງນີ້ ບໍ່ໄດ້ອັນນັ້ນ ພີ່ນ້ອງເນາະ ບໍ່ໄດ້ມີຄວາມແບບລຳບາກໃຈເສົ້າໃຈອີ່ຫຍັງເນາະ. ກໍສົມມຸດວ່າເນາະພີ່ນ້ອງ ສົມມຸດເດີ ສົມມຸດວ່າມີຜູ້ຫຼັກຜູ້ໃຫຍ່ຊ່ອຍກໍໄດ້ເດີພີ່ນ້ອງເນາະ ກໍໄດ້ຊ່ອຍມາໂລດເນາະ ແນວໃດກໍໄດ້. ວ່າ FC ຫຼາຍຄົນແນະນຳວ່າ ຄັນມີຜູ້ຫຼັກຜູ້ໃຫຍ່ຊ່ອຍນີ້ ຢ່າເອົາເງິນໃຫ້ເພິ່ນເດີ ເພິ່ນວ່າ. ແບບໃດກໍໄດ້ ແລ້ວແຕ່ຜູ້ຫຼັກຜູ້ໃຫຍ່ພີ່ນ້ອງເນາະ ແລ້ວແຕ່ຜູ້ທີ່ເພິ່ນເບິ່ງແຍງວ່າຊັ້ນຊະ. ທາງນ້ອງແຕກໍກຳລັງຮູ້ລະ ລາວກໍເລີຍໂທມາ ແລ້ວກໍໃຫ້ເຂົ້າໄປເບິ່ງນຳແດ່ເດີ ລາວວ່າເນາະ. ຈັກຈັ່ງໃດລະພີ່ນ້ອງ ເຮົາກໍຊິເຂົ້າໄປເບິ່ງນຳຢູ່ ສ່ຳເຮົາເຮັດໄດ້ຫັ້ນແຫຼະ ເຮົາກໍຊິຊື້ນ້ຳຊື້ໃນໄປປະໄວ້ໃຫ້ ພໍໄດ້ກິນເນາະ ພໍໄດ້ກິນໄດ້ຢາກເພິ່ນ. ມັນບໍ່ທຳມະດາໃດ໋ພີ່ນ້ອງເອີຍ ຄົນເຮົາ ອັນເລື່ອງເລືອດເລື່ອງຫຍັງກໍຍັງບໍ່ມີປັນຍາຊິໄດ້ໃສ່ຢູ່ພີ່ນ້ອງ. ເວົ້າພື້ນເງິນເລືອດມັນກໍຕ້ອງລະດັບ 2 ລ້ານ 2 ລ້ານປາຍ 3 ລ້ານພຸ້ນໃດ໋ພີ່ນ້ອງ ຖົງໜຶ່ງຫັ້ນນະ. ພັດມາແຂວງບາດນີ້ຕ້ອງໄປຫາຢູ່ສະພາກາແດງ ສະພາກາຊາດ ຫຼືວ່າອົງການສະພາກາຊາດຫັ້ນນະ ຖ້າເປັນໄທເນາະ ເພິ່ນບໍລິຈາກເລືອດເຂົ້າຫັ້ນແລ້ວກໍໄປອັນນັ້ນເອົາ ພົວພັນເອົາ ແລ້ວກໍເສຍຄ່າທຳນອກທຳນຽມ ເງິນຄຳກຳແກ້ວ ຄ່າເລືອດຄ່າຢາເພິ່ນນັ້ນແຫຼະ. ຈັ່ງຊັ້ນຊື່ໆໄດ໋ພີ່ນ້ອງເອີຍເນາະ ເຮົາກໍເບິດຄວາມຄິດປັນຍາຄືກັນເນາະ ສ່ຳເຮົາເຮັດໄດ້ເດີພີ່ນ້ອງ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍໆ ອັນນີ້ກໍໄດ້ເນາະ ເຮົາທີ່ເຮົາອອກມາທຳຄລິບແບບນີ້ນີ້ ເພິ່ນຂໍຄວາມຊ່ວຍເຫຼືອ ເຮົາກໍຮັບຮູ້ວ່າເຮົານີ້ ຜູ້ຫຼັກຜູ້ໃຫຍ່ເພິ່ນບອກວ່າເຮົາເປັນສາຍບຸນຢູ່ແລ້ວ ແລ້ວເວລາຄົນຂໍຄວາມຊ່ວຍເຫຼືອ ແລ້ວເພິ່ນ ເຮົາພໍຊ່ວຍໄດ້ນະ ຊ່ວຍໄດ້ສ່ຳໃດເຮົາຊ່ວຍສ່ຳນັ້ນ ເຮົາບໍ່ຕ້ອງວ່າຊິຈັ່ງຊັ້ນຈັ່ງຊີ້ ເພາະວ່າເຮົາກໍບໍ່ໄດ້ມີຄວາມຄຽດຫຍັງກັບເພິ່ນເນາະ. ກັບເດັກນ້ອຍຫັ້ນໃດ໋ພີ່ນ້ອງເນາະ. ຄືບ່າວລີເວົ້າຫັ້ນແຫຼະ ເດັກນ້ອຍກັບຜູ້ໃຫຍ່ນີ້ຕ້ອງແຍກກັນພີ່ນ້ອງເນາະ ແຍກໃຫ້ອອກວ່າຊິເຮັດຈັ່ງໃດເນາະ. ເອົາ ດຽວມື້ນີ້ມາທາງເຮືອນປ້າວອນພີ່ນ້ອງ ມາຖາມຂ່າວໆລາວ ໄປເບິ່ງນຳກັນ. ເຮືອນປ້າວອນງາມໃດ໋ ເຮືອນປ້າວອນພີ່ນ້ອງເອີຍ. ອັນນີ້ສີແດງຄັກອີ່ຫຼີ ເຮືອນປ້າວອນງາມສຸດໆ. ເອົ້າ ປ້າວອນລົງມານັ່ງໄດ້ແລ້ວບໍ່? ລູກໂຈມລົງມາ. ຮຽນຍ່າງເດີ. ເອົ້າ ສະບາຍດີກ່ອນ. ສະບາຍດີ. ເປັນຈັ່ງໃດດຽວນີ້ ສະບາຍດີຢູ່ບໍ່? ສະບາຍດີຢູ່. ຄິດຮອດແຕ່ຫົວໜ້າໂອໃຈບຸນຫັ້ນແຫຼະ. ຂ້ອຍໄປອັນນັ້ນ ໄປເມືອງຊົນ 2 ວັນຊະ. ຂ້ອຍອັນນັ້ນແລ້ວ ມັນກໍໄດ້ສູງແລ້ວນີ້ ຂຶ້ນໄມ້ຜະໜັກອັນນັ້ນໄດ້ແລ້ວ ຊັ້ນນະ ໄດ້ແລ້ວ ກໍເອົາໝອນແລະຮອງຂຶ້ນ. ໂອ້ ຂຶ້ນໄດ້ໝອນແລ້ວກໍຂຶ້ນອັນນັ້ນ. ເອົາລົງເດີ ມືເອົາລົງເດີ. ໃສ ໄດ້ຍິນວ່າເຈົ້າຢາກໄດ້ອັນນັ້ນບໍ່? ຢາກໄດ້ຫ້ອງນອນຢູ່ລ່າງບໍ່? ຢາກເຮັດຫ້ອງນອນວ່າ ທ່ຽວຂຶ້ນທ່ຽວລົງຍາກວ່າ. ເຮັດຫ້ອງນອນຢູ່ລ່າງ. ກັບຈຸມຫາວ່າຢາກຖາມຫົວໜ້າໂອ ເພິ່ນໃຫ້ມ້າງໄດ້ລະບໍ່ເຮືອນນີ້? ຄັນວ່າມ້າງແລ້ວ ຄັນວ່າວ່າງວຽກແລ້ວຢາກມ້າງຫັ້ນນະ ຢາກຖາມມ້ຽນ. ເລື່ອງມ້າງເຮືອນມ້າງຊານບໍ່? ຂ້ອຍກໍຍັງບໍ່ທັນໄດ້ວ່າເທື່ອເດີ ດຽວຊິຖາມເພິ່ນ. ໂດຍ ເຂົາເຈົ້າກໍຍັງໃຊ້ງານຢູ່ ໃຊ້ງານເຮືອນຄົວເຮືອນຫຍັງຢູ່ຫັ້ນນະ. ເຮືອນຄົວແຫຼະ ຊິມຸງກະເທີບອອກ ກໍມຸງກະເທີບອອກ ພໍໄດ້ດັງວ່າ ຄວາມຄິດ ສົມມຸດວ່າເດີ ສົມມຸດວ່າທາງຜູ້ຫຼັກຜູ້ໃຫຍ່ເພິ່ນ ເອື້ອຍເພິ່ນຢາກເຮັດຫ້ອງໃຫ້ນີ້ ເຈົ້າຢາກເຮັດຢູ່ໃສ? ເພາະວ່າເອື້ອຍເພິ່ນນະບໍ່ຢາກເຮັດຢູ່ໃນກະລ່າງ ເພາະວ່າມັນງາມຢູ່ແລ້ວຢູ່ກະລ່າງນະ ຄັນເຮັດແລ້ວຊິຕໍ່ອອກຈັກໜ່ອຍເຮັດ ເພິ່ນວ່າ. ໂດຍ. ຫຼືວ່າຊິຕໍ່ອອກຂ້າງນີ້ບໍ່? ຂ້ານ້ອຍກໍວ່າແນວນັ້ນແຫຼະ ອີງຕາມເພິ່ນເນາະ ເພິ່ນເຮັດແນວໃດກໍເຮັດ ພໍໄດ້ນອນຕະຫຼາດ. ເພາະວ່າເຮືອນໂຕນີ້ເຈົ້ານີ້ມັນກວ້າງຄັກຢູ່ແລ້ວຫັ້ນນະ. ໂດຍ. ເພາະວ່າແຂກຄົນມາກໍພໍໄດ້ນັ່ງ. ແມ່ນ. ວ່າຊັ້ນຊະ. ຄືບໍ່ດັງໄຟຢູ່ພີ້? ກິນເຂົ້າແລ້ວ. ກິນແຕ່ເຊົ້າ. ກິນແຕ່ເຊົ້າພຸ້ນນະແຕວ. ກຳລັງມາແຕ່ກີ້. ກິນແຕ່ເຊົ້າພຸ້ນ ຕົ້ມໂລດ. ປາໄກ່ມາແຕ່ໃສ? ໄກ່ຄົວມ້ຽນໄວ້ ຄົວຫວ່າງໜຶ່ງນີ້. ພໍ່ລຸງໄປໃສນີ້? ພໍ່ລຸງໄປສາເພື່ອນກັບພໍ່ເຖົ້າ. ໄປເຮັດວຽກ ລາວໄປເຮັດວຽກຕໍ່. ໂດຍ. ລໍ ເອົາຜ້າມາໂລດ ດຽວມາດັງໄຟໃຫ້ແມ່ໄວ້. ຈົ່ມຄິດຮອດຢູ່. ຄິດຮອດຂ້ອຍນະ. ໂດຍ. ເອົາຜ້າມາແມ່ຊິ ແລ້ວມາດັງໄຟໃຫ້ແມ່. ຂ້ານ້ອຍຄຳເຮັດຫຍັງແລ້ວບໍ່ຢາກ ຄຳບໍ່ລຸລ່ວງອັນ ໝວດໃຈບຸນກ່ອນໝົດທຸກຄົນ ແລ້ວກໍບໍ່ຢາກເຮັດ. ແມ່ນຢູ່ວ່າຂອງຕົວເອງເຮັດຜ່ານມາຫາກ ແຕ່ວ່າຢາກລຸລ່ວງໃຫ້ຮັບຮູ້ຫັ້ນນາ. ຂ້ານ້ອຍແນວຄິດຂ້ານ້ອຍເປັນແນວນັ້ນ ອັນນີ້ເວົ້າອອກຈາກໃຈຈິງ. ແລະໜຶ່ງມາກໍບໍ່ຢາກໃຫ້ຄົນໃຈບຸນຫັ້ນຕິ ວ່າແມ່ເຖົ້ານີ້ເຖົ້າແລ້ວກໍລ່ວງເກີນ ໜ້າທີ່ເຮົາເບິ່ງເຮົາແຍງກໍຍັງລ່ວງເກີນ. ອັນສອງມາກໍແບບຈູລີ້ ເຈ້ຈູລີ້ ກໍບໍ່ຢາກເພິ່ນຕິ ຢາກຖືກຕ້ອງຈິດໃຈເພິ່ນ ແລ້ວກໍບໍ່ຢາກແຕະຕ້ອງຈິດ ອັນນັ້ນເນາະ ລຳບາກເນາະ ລຳບາກເນາະ. ຢາກໄດ້ຢູ່ຫ້ອງເນາະ ແບບວ່າໄດ້ອຸ້ມຂຶ້ນນອນຢູ່ເທິງແບບ ນີ້ເວົ້າຂໍອະນຸຍາດບາດຄຳ ຫົວໜ້າຫົວຕາ ຫົວໜ້າຫົວຕາກໍແມ່ນ ເຮົານະເຮັດວຽກເຮັດງານແບບນີ້ລະ ລົງນອນລຸ່ມວ່າໄຄແນ່ ເພາະວ່າໄຄແນ່ວ່າຂ້ອຍກໍເມື່ອຍ ຈົມຂຶ້ນຈົມລົງ ເມື່ອຍລະວ່າ ແລ້ວນອນຢູ່ລຸ່ມ ນອນຢູ່ລຸ່ມໄຄແນ່ ກາງເວັນຈັ່ງຊີ້ລູກຈົມລົງມາ ແມ່ນບໍ່? ໂດຍ. ໂດຍ ໂດຍ ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ປ້າວອນ ຮະ ເວົ້າພື້ນເນາະ ເຮັດຫ້ອງເຮັດຫຍັງກໍໄດ້ ຟັງເບິ່ງກ່ອນ ເລື່ອງຫ້ອງຄົວຫ້ອງຫຍັງ ດຽວເພິ່ນມີໂອກາດມີເວລາຊິຝາກເງິນມາຊື້ອັນທໍ່ຫ້ອງນ້ຳໄວ້ ເພິ່ນວ່ານະ. ໂດຍ. ນະ ເຮັດໄດ້ຊະ ແນວມັນອັນນັ້ນເນາະ. ແນວມັນເຂົ້າມາມັນກໍບໍ່ຕິເພິ່ນດອກ ອີງຕາມຈິດໃຈເພິ່ນ. ເພິ່ນຊ່ອຍປ້າແຕວພ້ອມເດ້. ໂດຍ ເພິ່ນກໍຢາກຊ່ອຍ ເພິ່ນກໍຢາກຊ່ອຍຫຼາຍຄົນ ຊ່ອຍປ້າແຕວແດ່ ຊ່ອຍນັ້ນນີ້ແດ່ ເພິ່ນກໍຫຼາຍຄົນເນາະ. ໂດຍ. ບໍ່ຕິເພິ່ນໃດ ຫຼາຍອັນຫຼາຍແນວຢາກຊ່ອຍໃຫ້ເນາະ. ໂດຍ. ກໍວ່າບໍ່ ກໍວ່າຕາມເພິ່ນວ່າແຫຼະເນາະ ເຮັດໄດ້ຊະ. ກິນກັບຫຍັງເຂົ້າມື້ນີ້ປ້າວອນ? ຫື? ປີ້ງໄກ່ ລູກປີ້ງໄກ່. ເອີ ອ້າຍນາຍປີ້ງໄກ່ສູ່ກິນ. ໂດຍ. ກິນເຂົ້າມັນແຊບຢູ່ ບໍ່ໄດ້ເມື່ອຍ ທໍ້ແຕ່ວ່າ ຂໍອະນຸຍາດບາດຄຳ ທໍ້ແຕ່ເອັນນີ້ແຫຼະ ມັນເຂັງທັງພື້ນອັນນີ້. ມື້ນີ້ກໍນ້ອງສາວຊື້ເກີບມາໃຫ້. ໃສ່ເກີບບໍ່? ໃສ່ເກີບແລ້ວຊິຮຽນຍ່າງວ່າ ໃຫ້ລູກຕອກອັນນີ້ໃຫ້ແລ້ວຊິຮຽນຍ່າງ. ຫາກໂຍກຂຶ້ນສູງແລ້ວ ເບົາແລ້ວ ກະຕົ້ນກະໂຕກະເບົາໄປເລັກນ້ອຍແລ້ວ ຈະໃຫ້ມັນດີປຸດກໍບໍ່ດີແລ້ວ ສ່ຳເກີດໃໝ່ເນາະ ຂະນ້ອຍວ່າ. ອີງຕາມເພິ່ນເຮັດຍາມໃດກໍເພິ່ນເຮັດ ຂະນ້ອຍກໍບໍ່ໄດ້ເວົ້າ. ແລ້ວແຕ່ເພິ່ນເນາະ. ເຮັດແລ້ວແຕ່ເພິ່ນ. ແລ້ວແຕ່ເພິ່ນຊິເຮັດແຫຼະ. ໂດຍ. ເຮົາກໍຟັງເພິ່ນຄືກັນ. ຢ້ານວ່າປ້າວອນຄອງເຮົາບໍ່ວະ? ຄອງຫັ້ນແຫຼະ ຄອງຄິດຮອດ ວ່າບໍ່ເຫັນໜ້າແລ້ວຄິດຮອດ ໄປໃສເດ້ ວ່າຈັ່ງບໍ່ມາ. ຄົນຢູ່ນຳກັນແຫຼະ ຢູ່ນຳກັນຮັກແພງກັນແຫຼະ ເລື່ອງເຄີຍໝັ້ນແກ່ນກັນແຫຼະນາ ຮູ້ຈັກໃຈກັນແຫຼະ ຈົ່ມຫາ ຈົ່ມມາໝົດທຸກຄົນແຫຼະ ໝົດທີມງານ ໝົດໃຈບຸນນະ. ບໍ່ເຫັນວ່າ ບໍ່ເຫັນກາຍ ເຂົາເພິ່ນກາຍໄປນີ້ ເພິ່ນເອີ້ນໃສ່ໂລດ. ຄິດຮອດຂ້ອຍຢູ່ແຕ່ລະມື້ເນາະ. ຄິດຮອດ. ຄິດຮອດຢູ່ບໍ່ເອື້ອຍຈູລີ? ຄິດຮອດເອື້ອຍຈູລີກໍຄິດຮອດ. ບໍ່ໄດ້ຍິນຊື່ເພິ່ນເນາະ. ບໍ່ໄດ້ຍິນຊື່ເພິ່ນ ນົບຫາຢູ່ເວີຍ ເພິ່ນຢູ່ດີມີແຮງ. ເອີ ດຽວຊິປຶກສາ. ບໍ່ມີຫຍັງຝາກໃຫ້ເພິ່ນແລ້ວ ຝາກແຕ່ຄວາມຄິດຮອດວ່າ. ດຽວຊິປຶກສາ ປຶກສາ ຊິປຶກສາກັບເພິ່ນດອກ. ໂດຍ ສຸດແລ້ວແຕ່ໃຈບຸນແລ້ວ ເປັນທີ່ກຸສົນສົງສານ ເພິ່ນເຮັດໃຫ້ໄວກໍສາທຸ ຍໍມື. ຊິປຶກສາກັບເພິ່ນວ່າເພິ່ນຊິເຮັດໃຫ້ຕອນໃດ. ມື້ເຊົ້ານີ້ກໍນົບຫາເພິ່ນ ສາທຸ ວ່າເພິ່ນຢູ່ດີມີແຮງເດີ ໂຊກບໍ່ໃຫ້ມາກາຍ ພາຍບໍ່ໃຫ້ມາບຽດ ໃຫ້ເພິ່ນສຸຂັງພະລັງ ໃຫ້ຢູ່ດີມີແຮງ ເງິນຄຳໃຫ້ຫຼັ່ງເຂົ້າເດີວ່າ. ພໍ່ນີ້ຂ້າວ່າຈະນົບຢ່າງເອີຍ ນົບໃຫ້ເຈ້ຈູລີຢູ່ດີມີແຮງວ່າ ກາງຄືນກໍນົບ ເທີດທູນເພິ່ນນະ ເຂົາເວົ້າແບບງ່າຍໆກໍດີ ເທີດທູນເພິ່ນ. ໂດຍ. ຄິດຮອດຫັ້ນແຫຼະເນາະ ເຮົາໄດ້ນັ້ນໄດ້ນີ້ກະ ໜຶ່ງມາກະໃຈບຸນ ສອງມາກະແມ່ນເພິ່ນຍື່ນມືເຂົ້າມາຊ່ອຍ ເຮົາຢູ່ດີມີແຮງຄູ່ມື້ລະຍ້ອນເພິ່ນ ໄດ້ມືນຕາອ້າແຂ້ວໄດ້ແບບນີ້ ຊັ້ນໂອ້ຍ ແຕ່ກີ້ບໍ່ຄຶດຄອງຫົວໜ້າເອີຍ ບໍ່ຄອງແລ້ວ ດຽວນີ້ໂອ້ຍສຳບາຍ ສຳບາຍແລ້ວເນາະ ສຳບາຍ ທໍ້ແຕ່ວ່າຍ່າງບໍ່ໄດ້ ແມ່ນ ຮຽນເອົາ ຮຽນເອົາ ຫາກກໍຄ່ອຍຊິຮຽນ ນີ້ກໍຮຽນໂຢກຂຶ້ນສູງຫຼາຍແລ້ວ ນ້ອງກໍວ່າຮຽນເອົາ ກໍຮຽນຍ່າງໂຍກໆໂຍກໆຫັ້ນແຫຼະ. ເຮົາບໍ່ມີຫຍັງກໍເພິ່ນຊ່ອຍ ເຮົາບໍ່ມີຫຍັງກໍບໍ່ຊ່ອຍ ເຮົາລືມຊາດປະໝາດຄຸນເພິ່ນບໍ່ໄດ້. ແມ່ນ ລືມຊາດປະໝາດຄຸນເພິ່ນບໍ່ໄດ້ໃດ໋. ຢ້ານມີກຳມີເວນ ຕາຍໄປຢ້ານຕົກມໍລະດົກອະເວຈີ. ໃຫ້ລືມເພິ່ນນີ້ບໍ່ລືມ ຕາຍເກີດ ຕາຍເກີດກໍບໍ່ລືມ ຄັນຈື່ຊາດໄດ້ນະ ບໍ່ລືມເດັດຂາດ. ມື້ເຊົ້ານີ້ ມື້ເຊົ້ານີ້ໄປສົ່ງອັນນັ້ນ ໄປສົ່ງຄົນໄດ້ລູກ. ໂອ້ ເພິ່ນເຈັບທ້ອງ ແລ້ວເພິ່ນໂທຫາ ໂທຫາ ກໍເລີຍ ບ່າວບອດກໍເລີຍມາຊວນໄປ ແຕ່ຂ້ອຍນະ ໄປແລ້ວກໍອອກມາ ຄັນເພຍໃສ່ລົດຫັ້ນເຮັງໄດ້ຫະ ກໍບໍ່ເກີດ ມັນລູກຫົວສາວເດ້ ມັນຄົນນ້ອຍໆ ອາຍຸ 15 ປີ. ໂອ້ ຕາຍອີ່ຕົນໄດ໋ ດຽວນີ້ກໍເຂົ້າຢູ່ແຂວງພຸ້ນ ເງິນກໍບໍ່ມີຈັກກີບ. ດຽວອອກຈາກນີ້ກໍຂ້ອຍກໍຊິເຂົ້າໄປຢ້ຽມເພິ່ນ. ເອີ ເຂົ້າຢ້ຽມເພິ່ນຢູ່ແຂວງ ໃຫ້ເຂົາຢູ່ດີມີແຮງ. ຂ້ອຍກໍຊ່ອຍ ຊ່ຳຊ່ອຍໄດ້ ຂ້ອຍກໍອັນນັ້ນ ບ່າວບອດລາວກໍເຕີມນ້ຳມັນລົດລາວ ຂ້ອຍກໍວ່າຊ່ອຍຫຍັງກໍຊື້ຂວດນົມໃຫ້ອັນໜຶ່ງ ແລ້ວກໍຊື້ນົມໃຫ້ ຂ້ອຍນະ ຊ່ອຍກັນໄປ ຊ່ອຍກັນ ແລ້ວຊື້ນ້ຳໃຫ້ຊົງນົມ ຊ່ອຍໄດ້ຊ່ຳນັ້ນເດ້ ເຮົາກໍບໍ່ມີເງິນ ເຮົາກໍພໍເຮົາແລ້ວວ່າຊັ້ນຊະ. ໂດຍ ແຕ່ລະຄົນຊ່ອຍເບິດເປັນ 200,000 ຜູ້ໃດຊ່ຳນັ້ນກໍໄດ້ ມັນແພງ. ປົກກະຕິແຫຼະ ເຂົາເປັນຫົວໜ້າກໍ ເຮົາກໍໝົດວຽກພໍມື້ກີ້ນີ້. ແມ່ນ ບໍ່ພໍ 2 ເດືອນເນາະ. ແມ່ນ ທັງເສຍທັງແຈກ ຮຸບຜຶກ ຫຼາຍແນວ ມັນ ເຮົາຕ້ອງ ເພື່ອເຮົາຊິຕັ້ງຫຼັກໄດ້ກໍບໍ່ແມ່ນງ່າຍອີກເດ້. ຊື້ນ້ຳກ້ອນໃສ່ກະຕິກລູກ ໄປຊື້ນ້ຳກ້ອນໃສ່ກະຕິກ. ກໍບໍ່ແມ່ນງ່າຍ ກໍບໍ່ຕິ ແຕ່ວ່າສາທຸໃຫ້ເຂົາຢູ່ດີມີແຮງຕະຫຼອດປອດໄພ. ແມ່ຍັງຕົ້ມໄກ່ສູ່ເຂົາ ບ່າວມອດກິນໄວ້. ຈົ່ມຫາຄູ່ມື້ ຈົ່ມຫາແຕ່ຂ້ອຍນະ ຈົ່ມຫາ. ຈົ່ມຫາແຕ່ຂ້ອຍ ຈົ່ມຫາ ຈົ່ມຫາແຕ່ເຈົ້າແຫຼະ ມາພັດມ່ວນ ພັດລືມຄວາມທຸກ ເຈົ້າເວົ້າຂ້ອຍເວົ້າແລ້ວ ຊິເຈົ້າເວົ້າຊີ້ລະ ເຈົ້າແຈ້ ເຈົ້າແຈ້ນີ້ ຄືນົກອຽງນີ້ ເຈົ້າເວົ້າຂ້ອຍເວົ້າ ລືມໄປແລ້ວເດ້ຄວາມທຸກນະ. ເຈົ້າໃດ? ໂດຍ ກໍຟັງຄືເຈົ້າເວົ້າກັນກໍດີໃຈນະ. ມັນກໍເອີ້ນດອກລູກດອກຫຼານ ແລ້ວຊູເວົ້າກັນພຽງກູຟັງນຳດີກວ່າ. ໂອ້ຍ ຊິໂຕເວົ້າເລື່ອງຊິໂຕ ຫຼານກໍໝົດເພິ່ນຫັ້ນ ເຈົ້າກັບຫຼານຜູ້ນ້ອຍຜູ້ໂຕຫັ້ນແຫຼະ. ບ່າຍໂມງ 2 ໂມງແລ້ວຈົ່ມຫາເຈົ້າອັນ ຈົ່ມຫາຂ້ອຍໄດ໋. ໂດຍ ບໍ່ເຫັນໜ້າອັນບ່າວໂອວ່າ ບໍ່ເຫັນມາ ແລ້ວເລີຍ ບໍ່ມາເລີຍແຫຼະບັດນີ້ວ່າ ແລ້ວມາວ່າ ບ່າວຊິຖາມບ່າວມອດ ກູພັດຄານອນແຕ່ວ່າ ກູນອນ ບໍ່ຮູ້ເມື່ອລະເມື່ອ ບໍ່ເມື່ອຊຸດໜຶ່ງເຫັນຢູ່ລົດຈອດໃນນີ້ ເອີ ຖາມແລ້ວວ່າ ແລ້ວນອນຫຼິ້ນໄປຫຼິ້ນມາ ສົມມຸດວ່າເພິ່ນຊິເຮັດຫ້ອງໃຫ້ນີ້ ເຈົ້າເຮັດບ່ອນໃດລະ? ສຸດແລ້ວນຳເພິ່ນ ເພິ່ນມັກບ່ອນໃດກໍເຮັດບ່ອນນັ້ນໄດ໋ ບໍ່ໄດ້ຕິ. ຂະນ້ອຍເວົ້າແບບ ຊິເຮັດບ່ອນນີ້ກັນ ຂະນ້ອຍເວົ້າແບບຄວາມເປັນຈິງ ເພິ່ນວ່າ ເອີ ຄັນໝວດໃຈບຸນເວົ້າ ເພິ່ນເວົ້າເນາະວ່າ ຂາຍເສຍດິນເຈົ້າກັບເຮືອນເຈົ້ານີ້ກໍສຸດແລ້ວແຕ່ເພິ່ນ. ບໍ່ແລ້ວ ເພິ່ນຈະໃຫ້ໄປຢູ່ໃສ ຂະນ້ອຍກໍໄປ ສົມມຸດຫັ້ນນະ ສົມມຸດວ່າເພິ່ນອອກຄ່າເຮັດສຳມະໂນຄົວໃຫ້ ເຈົ້າຊິນັ້ນບໍ່? ເຈົ້າຊິຍ້າຍມາບໍ່? ຍ້າຍ ຄັນແມ່ນເພິ່ນບອກ ເຈົ້າບໍ່ມີເງິນບໍ່? ບໍ່ມີເງິນນີ້ ເພາະວ່າດຽວນີ້ນະ ເຈົ້າເປັນຫຍັງມັນກໍຍາກໃດ໋ ເຂົ້າໂຮງໝໍໂຮງໝໍກໍຍາກ ມັນສຳມະໂນເຮົາຢູ່ໄກ. ແມ່ນ ມີໃສ່ໂອວັນຕິນຫັ້ນນະ ຊື້ນ້ຳກ້ອນມາໃສ່ກະຕິກ ແລ້ວກໍລ້າງຈອກງາມ ຈອກໃນກະຕິກນະ. ເອົ້າ ປ້າວອນ ຈັ່ງໃດກໍດຽວໂອເຄເດີ ດຽວຊິ ໂດຍ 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 ຂໍຕົວກ່ອນ ບັດນີ້ມີແຕ່ວ່າຢູ່ດີມີແຮງຢູ່ເນາະ. ໂດຍ ໂດຍ ມື້ໜ້າ ພຸ້ນລະ ກຳລັງຮຽນຍ່າງ ຍ່າງໄດ້ຊ່ຳນີ້ເລີຍ ຈົ່ງໂຍະຊ່ຳນີ້ແຫຼະ. ບັດເພິ່ນອະນຸມັດພຸ້ນລະ ຈັ່ງໃດກໍ ແບບນີ້ແຫຼະ ໄດ້ຢູ່ນີ້ ນີ້ເດ້. ໂອ້ ກໍເກັ່ງແລ້ວເດ້ ຫາຢືນໄດ້ ຊ່ຳນີ້ໄດ້ແລ້ວ ຫາກແຕ່ວ່າເຫິງບໍ່ໄດ້. ເກັ່ງແລ້ວ ເກັ່ງແລ້ວ. ນີ້ເດ້ ຊ່ຳນີ້ໄດ້ຢູ່ ນີ້ເດ້ ນີ້ເດ້. ເອີ ຮຽນຍ່າງ ຮຽນຍ່າງ ໂດຍ ໂດຍ ຮຽນຍ່າງ ຮຽນຍ່າງແລ້ວກໍເພິ່ນຈັ່ງຊິນັ້ນເນາະ. ຫາກແຕ່ວ່າເຫິງນີ້ບໍ່ໄດ້. ຮຽນຍ່າງ ກໍຖ້າວ່າຕາຍເກີດໃໝ່. ໂອເຄ ບັດນີ້ສະບາຍດີ ສະບາຍດີ ສະບາຍດີ. ພີ່ນ້ອງ ບັດນີ້ເນາະ ຈັ່ງໃດກໍທາງຄລິບນີ້ຊິໄດ້ຂໍໂຕກ່ອນ ຝາກກົດໄລກົດຕິດຕາມຄືເກົ່າພີ່ນ້ອງເນາະ. ແຕ່ເພິ່ນຊິໃຫ້ເຮັດຍາມໃດກໍແລ້ວແຕ່ເພິ່ນດອກພີ່ນ້ອງເອີຍເນາະ. ສະບາຍດີ.